ໂທ້ ທາງນີ້ຄືອ່ອງກະເປົາ ພີ່ນ້ອງເອີຍເນາະ ພະລຸພະໂລ ພີ່ນ້ອງເອີຍ. ປາໂທ້ ຖ້າເບິ່ງພາບແບບນີ້ບໍ່ມີເດີພີ່ນ້ອງເດີ. ພຸ້ນນະ ແມ່ນຫຍັງອັນນີ້ ຄືມັນເປັນຫໍ່ແບບນີ້ ເພິ່ນຫໍ່ໄວ້ ມັນເປັນ ອຸ້ຍ ນ້ຳສົດພີ່ນ້ອງເອີຍ. ແຈ່ວ ມັກກະໃສ່ ບໍ່ມັກກະບໍ່ເປັນຫຍັງ. ສົດເຕີ ແຊບ. ຄັກຢູ່ບໍ່ເຈົ້າ? ຄັກຢູ່ ຄັກຢູ່. ໄປພີ່ນ້ອງເອີຍ ແຕ່ວ່າແຕກຕ່າງກັນເນາະ ກັບເສັ້ນທາງເມືອງລາວກັບເມືອງຫວຽດ ແຕກຕ່າງກັນເລີຍພີ່ນ້ອງເນາະ. ເອົາກິນເຂົ້າກິນນ້ຳສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ ກ່ອນຈະກັບບ້ານພີ່ນ້ອງເອີຍ ບ້ານກັບເຮືອນບ່າວບຸນຄົງພີ່ນ້ອງເອີຍເນາະ. ພຸ້ນນະ ຮອດຮ້ານອາຫານແລ້ວ ເອີຍ ໄປພີ່ນ້ອງເອີຍ ຈັກຊິກິນແບບໃດ. ບ່າວແກ້ວຍັງບໍ່ເຄີຍກິນ ເຄີຍກິນອາຫານຄືຫວຽດນາມກິນພີ່ນ້ອງເອີຍເນາະ. ໄປພຸ້ນນະ ສະປິກຢູ່ນີ້ບໍ່? ກິນຢູ່ນີ້ ເຮົາກິນຢູ່ຫັ້ນ ຢູ່ໃສກໍໄດ້. ກິນຢູ່ພຸ້ນເນາະ ກິນຢູ່ເທິງເນາະ ກິນຢູ່ເທິງພີ່ນ້ອງເອີຍ. ໂອ້ ຢ່າງມືດແນ່ພີ່ນ້ອງເອີຍເນາະ. ຄຸແຕ່ເກີມໆ ພີ່ນ້ອງເອີຍ. ໂອ້ໂທ້ ນີ້ພີ່ນ້ອງເອີຍ ເກີມ ບໍ່ເຂົ້າໃຈພີ່ນ້ອງເອີຍ. ບ່າວແກ້ວເວົ້າຫົວມ່ວນຊື່ໆ ພີ່ນ້ອງເອີຍເນາະ. ທາງບ່າວບຸນຄົງເພິ່ນເຂົ້າໃຈຢູ່ພີ່ນ້ອງເອີຍເນາະ. ປາ ກິນເຂົ້າກິນນ້ຳ ແລ້ວກະຊິໄດ້ກັບແລ້ວ. ກິນເຂົ້າເຈົ້າບໍ່ຈານ? ໂດຍ ແມ່ນແຫຼະ ເຂົ້າເຈົ້າຢູ່ຫວຽດ ຢູ່ຫວຽດກິນເຂົ້າເຈົ້າ. ໂດຍ ໄປເມືອງຫວຽດກິນເຂົ້າເຈົ້າ ໄປເມືອງລາວກິນເຂົ້າໜຽວ. ໂອ້ ເນາະ. ບໍ່ ອອກໄປໂຕອື່ນນີ້ ເພິ່ນກໍໄວຢູ່ນີ້. ໃຜ? ໂອ້ ພີ່ນ້ອງເອີຍເນາະ. ໂທ້ ສະບາຍດີເດີພໍ່ແມ່ພີ່ນ້ອງເດີ. ມາກິນເຂົ້າສຸພາບມື້ນີ້ນະ ຢູ່ເມືອງຫວຽດພີ່ນ້ອງເອີຍ. ຢູ່ຫວຽດ ຢູ່ຫວຽດຄັ້ງແລກເລີຍ. ໄປ ພໍດີມາກັບບ່າວບຸນຄົງພີ່ນ້ອງເອີຍ ຄັ້ງແລກໃນຊີວິດເລີຍ ບ່າວແກ້ວກໍໄດ້. ມ່ວນຢູ່ບໍ່? ກະມ່ວນຢູ່. ຄັນວ່າມີເວລາຊິພາໄປຫຼິ້ນຢູ່ພຸ້ນ ມີ ຢູ່ໃສ? ບ່ອນຊົມວິວ ຮ້ານກາເຟ ຮ້ານຫຍັງ ແຕ່ວ່ານີ້ ອໍ ຄ່ຳແລ້ວ ໄປກິນກາເຟ. ໂດຍ ກາເຟແບບຊັອບປິງບໍ່? ໂດຍ ວ່າແບບວ່າບ່ອນເຂົາເຈົ້າແບບຖ່າຍຮູບຖ່າຍຫຍັງນີ້ມ່ວນເລີຍ. ອໍ ກິນອັນນ້ຳຊອກນ້ຳຊາເນາະ. ແມ່ນໆ. ມາແລ້ວ ມາແລ້ວພີ່ນ້ອງເອີຍ ສອງຈານພຸ້ນ. ປາດໂທ້ ນະ ເຂົ້າກໍໄດ້ ຄືຈະເປັນແບບນີ້ຫວາ? ບໍ່ມີບ່ວງບໍ່? ມີ ມີ ມີຢູ່ ບໍ່ຫວຽດ ບໍ່ຊູໃສ່ບ່ວງປານໃດເນາະ. ໂດຍ ໃສ່ໄມ້ຄີບທູພີ່ນ້ອງເອີຍ ໃສ່ໄມ້ຄີບທູ. ເອົາ ຂ້ອຍເອົາໃຫ້ເຈົ້າ. ໂດຍ. ຊິເອົານ້ຳ ນ້ຳສົດບໍ່? ມີນ້ຳສົດອີກພີ່ນ້ອງເອີຍ. ຕ້ອງໄດ້ໃສ່ບ່ວງເດ້ ເຮົາເປັນຄົນລາວຕ້ອງໄດ້ໃສ່ບ່ວງພີ່ນ້ອງເອີຍເນາະ. ມາເດີພີ່ນ້ອງ ກິນເຂົ້າ. ມາ ມາພີ່ນ້ອງເອີຍ ກິນເຂົ້ານຳກັນກັບບ່າວບຸນຄົງນີ້ພີ່ນ້ອງເອີຍເນາະ. ຄັກໆ ພີ່ນ້ອງ ມາທາງນີ້ກໍໄດ້. ເຂົ້າທ່ຽງໄດ້ນີ້ເຮົາ ເຂົ້າທ່ຽງເລີຍ. ໂດຍ ເຈົ້າຄືກັນເນາະ. ຄືກັນເລີຍ. ໂດຍ ພໍດີເພິ່ນມາຮອດຢູ່ບ້ານບ່າວບຸນຄົງ ກໍຊວນໄປເລີຍ ເຮົາກໍໄດ້. ແມ່ນຫຍັງອັນນີ້? ຄືມັນເປັນຫໍ່ອັນນີ້ ເພິ່ນຫໍ່ໄວ້ ມັນເປັນ ອຸ້ຍ ນ້ຳສົດພີ່ນ້ອງເອີຍ. ແຈ່ວ ມັກກະໃສ່ ບໍ່ມັກກະບໍ່ເປັນຫຍັງ. ສຸດຕົວ ແຊບ. ຄັກຢູ່ບໍ່ເຈົ້າ? ຄັກຢູ່ ຄັກຢູ່. ຊິອີ່ມຢູ່ບໍ່? ຈານເທົ່າໃດເຈົ້າເຄີຍກິນບໍ່? ນີ້ບໍ່? ແມ່ນ. 30 ນີ້ແຫຼະ ປະມານ 30 ດົງບໍ່? ໂດຍ. ມາເດີພີ່ນ້ອງເດີ ຄ່ຳແລງແຂກມາ ມາເດີ ມາເດີພໍ່ແມ່ພີ່ນ້ອງ ພໍດີມາກິນເຂົ້າທ່ຽງຢູ່ເມືອງຫວຽດນາມພີ່ນ້ອງເອີຍເນາະ ແຊບໆນຳກັນພີ່ນ້ອງ. ເອົາບ່ວງຄືກັນ. ແຊບພີ່ນ້ອງເອີຍ. ຊີ້ນນີ້ເພິ່ນເອີ້ນແນວໃດ? ຊີ້ນ ກັນ ກັນ ແລ້ວກໍບັດນີ້ໝາກເຜັດເດຊະ? ມຸ້ຍ ມຸ້ຍ ຊີ້ນກັນເນາະ. ໂອ້ ບໍ່ຫຼາຍເນາະ. ເອີ ບໍ່ຫຼາຍກະຄັກຢູ່ ສ່ຳນີ້ກະໂອເຄແລ້ວ ເພາະວ່າເຮົາກະບໍ່ໄດ້ສຶກສາເນາະ ມີແຕ່ຜ່ານໆໄປ. ຕອນໃຫຍ່ເນາະ ພໍ່ແມ່ພີ່ນ້ອງເອີຍເນາະ ຢູ່ເມືອງຫວຽດເພິ່ນເຮັດຕອນໃຫຍ່. ນ້ຳມັນໝູເດີ. ກິນເຂົ້າຫວຽດນາມແຊບພີ່ນ້ອງເອີຍ ແຊບແລະຢາກເຂົ້າເນາະ ບໍ່ໄດ້ກິນເຂົ້າ. ບໍ່ອີ່ມນະ ເອົາໃໝ່ເດີ. ອີ່ມ ມາເນາະ. ຢູ່ຫວຽດຊິກິນເຂົ້າຄືເຮົາບໍ່ໄດ້ແລ້ວ ບໍ່ມີ ມີແຕ່ເຂົ້າເຈົ້າ. ບອກບ່າວບຸນຄົງທຳອິດວ່າເຈົ້າຊິອອກກ່ອນຫັ້ນ ເຈົ້າອອກມາພີ້ແລ້ວເຈົ້າຊິມາຊື້ອີ່ຫຍັງ? ຊິພາເມຍໄປຫຼິ້ນ. ໂອ້ ເຈົ້າຊິພາເມຍມາຫຼິ້ນຢູ່ພີ້? ໂດຍ ແມ່ນລະ. ອໍ ຄືບໍ່ຂັດຈັງຫວະບໍ່? ບໍ່ ເປັນຫຍັງ. ມື້ອື່ນຈຶ່ງໄປໃໝ່ເນາະ? ແມ່ນ. ໄປບໍ່ມື້ອື່ນກະ? ໄປ. ໄປເນາະ. ໂດຍ ເພິ່ນວ່າຊິໄປຫຼິ້ນບ່ອນຊົມວິວ ກິນກາເຟມີຫຍັງນີ້ແຫຼະ. ພໍດີບ່າວແກ້ວຊິພານ້ອງໄຊມາຫຼິ້ນພີ່ນ້ອງເອີຍ. ໂດຍ. ລູກສາວບ່າວບຸນຄົງພີ່ນ້ອງເອີຍເນາະ ເພິ່ນກໍຢາກໄປຫຼິ້ນຢູ່ເພິ່ນວ່າ ຄັ້ງແລກ ມາຄັ້ງແລກຕ້ອງໄດ້ໄປເນາະ. ໂດຍ. ໄປເບິ່ງກ່ອນ. ປ່ຽນເບື້ອງແລ້ວເດ້ ມັນບໍ່ຖະໜັດພີ່ນ້ອງເອີຍ. ນະ ເດີ ຍົກເລີຍ. ໂອ້ ນ້ຳເຮົາຢູ່ລົດ ໄປເອົາກັນນະ. ໂດຍ ເພິ່ນບໍ່ຂາຍບໍ່ນ້ຳ? ຂາຍຄືກັນ ຍັງມີຢູ່ນ້ຳ. ວ່າເອົາບໍ່? ເອົານ້ຳຢູ່ນີ້ເລີຍບໍ່? ເອົາຢູ່ນີ້ກໍໄດ້ ເນາະ. ໂດຍ ລອງກິນນ້ຳຫວຽດແຊບ. ມາເດີ ມາເດີ ພໍ່ແມ່ພີ່ນ້ອງເອີຍເນາະ. ເປັນແບບນີ້ເລີຍ ນ້ຳເປັນເນາະ. ໂດຍ. ອ່ານແນວໃດນີ້? ເຮົາກໍບໍ່ຮູ້ຄືກັນແຫຼະ. ກໍດຽວເຮົາ ບ່າວບຸນຄົງຮູ້ກໍ ເຈົ້າອ່ານເປັນອັນນະ ເຈົ້າບໍ່ໄດ້ຮຽນບໍ່? ໂດຍ. ເຈົ້າບໍ່ໄດ້ຮຽນໜັງສືເພິ່ນບໍ່? ຮຽນຄືກັນໜັງສືເຮົາ ແຕ່ວ່າໜັງສືວຽດເຮົາບໍ່ກັນ. ບໍ່ຮູ້. ຍອມເນາະ. ຍອມແລ້ວໜັງສືວຽດ. ເມື່ອກີ້ນີ້ ອ້າຍເມື່ອກີ້ນີ້ ໂທພາແມ່ຂ້ອຍໄປຢູ່ປະເທດຫວຽດນະ. ຜູ້ໃດ? ໂຕເມື່ອກີ້ນີ້ຂ້ອຍໃຫ້ເງິນເພິ່ນກິນນ້ຳ. ໂອ້ ລາວກໍຢູທູບເບີບໍ່? ບໍ່ ເພິ່ນເປັນຄົນແຖວນີ້ ແຕ່ວ່າໃຫ້ເພິ່ນໄປຊ່ອຍ ແບບວ່າເພິ່ນຮູ້ຈັກພາສາຫວຽດເກັ່ງປານເກັ່ງ. ໜຶ່ງມາເກັ່ງ ສອງມາກະຢູ່ປະເທດລາວລາວກໍຮູ້ຫັ້ນ. ໂດຍ ໂດຍ. ການແລ່ນເອກະສານອີ່ຫຍັງນີ້ນະ. ໂດຍ. ແລ່ນໃຫ້. ກໍເລີຍກໍເຫັນເມື່ອກີ້ນີ້ກະ ເຮົາກໍບໍ່ມີຫຍັງ ແຕ່ໃຫ້ນ້ຳໃຈເລັກໆນ້ອຍໆນະ ໃຫ້ເພິ່ນກິນນ້ຳກິນນ້ຳ. ແມ່ນ ເຮົາກໍເອົາບຸນເພິ່ນ ເພາະວ່າເພິ່ນກໍບໍ່ປະບໍ່ຖິ້ມເດ້. ບ້ານລາວຢູ່ພີ້. ແມ່ນ ຢູ່ຫວຽດນີ້ແຫຼະ. ລາວມີຢູ່ຫວຽດເນາະ. ແມ່ນ ຄົນຫວຽດຢູ່ແລ້ວ. ລາວຄືເວົ້າພາສາເຈົ້າໄດ້? ແບບວ່າຄົນລາວເທິງຢູ່ຫວຽດຫັ້ນນະ. ອໍ ຄືກັນຫັ້ນແຫຼະກັບພາສາ ລາວເທິງຫວຽດເນາະ. ຄືກັນກັບພາສາເຮົາເລີຍ. ເວົ້າໄດ້ ແຕ່ພາສາລາວເທິງແຖວນີ້ເວົ້າຄືພາສາເຮົານຳກັນ ນຳກັນໝົດ. ພາສາຂ້ອຍບັດເຈົ້າບໍ່ຮູ້. ບໍ່ຮູ້ເລີຍ. ຂ້ອຍກໍບໍ່ຮູ້ພາສານີ້ ຄົນລະຊົນເຜົ່າພີ່ນ້ອງເອີຍເນາະ. ຊົນເຜົ່າຫຍັງກໍໄດ້. ຊົນເຜົ່າກະຕູ. ອັນເກີມແມ່ເອີຍ. ຕູ ທັງບໍ່ເຈັບເປັນຊົນເຜົ່າຫຍັງເຂົາເຈົ້າ? ຄືກັນ. ຊົນເຜົ່າກະຕູຄືກັນ. ແມ່ນ ເຈົ້າເຂົ້າໃຈບໍ່ພາສາ? ບໍ່ ບໍ່. ຄ້າຍແລ້ວ ຄ້າຍເຖິງ. ກິນເຂົ້ານັ້ນເດ້ຊະ. ອັນນີ້ບໍ່? ຈາເດັບ. ຈາເດັບ. ກິນນ້ຳເດ້ຊະ. ກິນນ້ຳນີ້ ນ້ອຍດາຄືກັນ. ເອົາອີກ. ອີ່ມແລ້ວ ອີ່ມແລ້ວນະ. ອີ່ມລະ. ຈະຢູ່ແບບວ່າເຊກອງເລີຍບໍ່? ໂດຍ ແຂວງເຊກອງ. ເຊກອງ ແຕ່ວ່າບ້ານເດ້? ບ້ານອັນนู้ນ ຢູ່ເມືອງກະລຶມ ເມືອງຂ້ອຍນະ. ໃກ້ຊາຍແດນຫວຽດຄືເຈົ້າຫັ້ນນະ ໄປຫວຽດປະມານ ກະບໍ່ໄດ້ໃກ້ໃດ ປະມານ 3 ຊົ່ວໂມງ. ໂດຍ. ຮອດຫວຽດ 3 ຊົ່ວໂມງຂີ່ລົດ ລົດຈັກ. ໂອ້ ສະໄໝແຕ່ເກົ່ານະຍ່າງເອົາ ມື້ໜຶ່ງພຸ້ນລະຈຶ່ງຮອດ. ໄກຄືກັນເນາະ ຫວຽດເນາະ. ແມ່ນ. ແຕ່ວ່າເຈົ້າກໍຮູ້ຕິພາສາຫວຽດ? ບໍ່ ບໍ່ຮູ້ນະ ຍອມ ບໍ່ຮູ້ພາສາເພິ່ນ. ຫວຽດຄືກັນຕິພາສາເນາະ? ແມ່ນ ເພາະວ່າຄັນພໍ່ແມ່ຂ້ອຍກໍຮູ້ຢູ່. ບໍ່? ພໍ່ ແຕ່ຂ້ອຍບໍ່ໄດ້ຢູ່ບ້ານຕັ້ງແຕ່ນ້ອຍນະ. ໂດຍ ໂດຍ. ໄປຮຽນ. ແຊບພີ່ນ້ອງເອີຍ. ຖ້າມີເວລາຊິໄປຫຼິ້ນບ່ອນທີ່ບ່າວບຸນຄົງເພິ່ນວ່ານະພີ່ນ້ອງເອີຍເນາະ ແບບຊົມວິວມ່ວນໆ ເພິ່ນວ່າ. ແມ່ນ ກໍຍັງບໍ່ເຄີຍໄປຈັກເທື່ອ. ແຕ່ນ້ຳເງິນນີ້ຕິບໍ່ມີ. ອີ່ມບໍ່? ອີ່ມແລ້ວ ຂອບໃຈຫຼາຍໆນະ. ຄັນບໍ່ອີ່ມເອົາໃໝ່. ໂອ້ຍ ກິນບໍ່ໝົດແລ້ວ. ຄຸຍ 4 ໂມງ. Xin tiền mẹ ơi. Con đang có đợi cho mẹ mấy hai tiền là mẹ đấy. 30 với hai tiền nữa. Hai tiền 80 với hai tiền nữa là 90, bác con đang có cái này chúng nó. Ok, ok. ເກັບຕຽນ. ຕຽນນີ້ຄືເງິນເນາະພີ່ນ້ອງເອີຍ. ຕຽນ ບາກນີ້ຄືເງິນເນາະ. ໂດຍ. ບໍ່ແມ່ນຄຳເນາະ. ແມ່ນ. ຄຳບາກ ຄຳນີ້ແມ່ນບາກພີ່ນ້ອງເອີຍ. ໄປ ຕຽນນີ້ຄືເງິນ. ໄປ. ເອົາ ພີ່ນ້ອງເອີຍເນາະ ພໍດີຊິຂໍໂຕເດີນທາງກ່ອນພີ່ນ້ອງເອີຍເນາະ ຊິໄປຫາເມືອກ່ອນ ຊິໄດ້ຈົບຄລິບປິດຄລິບສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີເດີ ບ່າວບຸນຄົງເດີ ຂອບໃຈຫຼາຍທີ່ພາມາ ແລ້ວກະມີເນື່ອງໂອກາດຕໍ່ໄປ ແລ້ວກະຊິມາອີກເທື່ອໜຶ່ງພີ່ນ້ອງເອີຍເນາະ. ກະຕໍ່ໄປກະຊິໄດ້ມາເລື້ອຍໆແຫຼະເນາະ. ມື້ນີ້ກະຖືວ່າມາກັບເພິ່ນກະວ່າໂອເຄເນາະພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກະບ່າວແກ້ວລາກ່ອນເດີ ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ໂດຍ ບາຍບາຍ ບາຍດີ ໄປພີ່ນ້ອງເອີຍເນາະ.